ະບາຍດີ ນ້ອງພຸດທະສອນເດີ. ຮູ້ສຶກວ່າວ້າວແຮງເນາະ ອະລັງການອີ່ຫຼີເນາະ ແລ້ວກໍແຕ່ລະໂຮງເສື້ອເນາະ ເພິ່ນກະດຶງເອກະລັກ ແລ້ວກໍຈຸດເດັ່ນຂອງເພິ່ນເນາະ ອອກມາໂຊຜົນງານ ຖືວ່າງົດງາມອະລັງການ ແລ້ວກໍໂດດເດັ່ນທີ່ແບບບໍ່ຄືໃຜເລີຍ. ໂດຍ ຖືວ່າງານແຟຊັ່ນຢູ່ບ້ານເຮົາເນາະ ດຽວນີ້ຫັ້ນກໍຄືແບບເປີດກວ້າງແລ້ວເນາະ ຫຼາຍຄົນນີ້ກະກ້າສະແດງອອກເນາະ ແລ້ວກໍມີຜົນງານຂອງຕົວເອງຫຼາຍຂຶ້ນເນາະ ເຮັດໃຫ້ເຮົາເອງກໍໄດ້ເຫັນຜົນງານຂອງຫຼາຍໆຄົນທີ່ມັນກວ້າງຂຶ້ນເນາະ ແລ້ວກໍມີນ້ອງໆຜູ້ໃໝ່ຂຶ້ນມາແບບຊີ້ເນາະ ໃຫ້ເຮົາໄດ້ເຫັນວ່າ ໂອ້ ດຽວນີ້ແຟຊັ່ນບ້ານເຮົານີ້ມັນໄປຮອດນີ້ແລ້ວເດີ ແລ້ວກໍມີຫຼາກຫຼາຍແບບເນາະ ໃຫ້ເຮົານັ້ນໄດ້ເລືອກເບິ່ງ ເລືອກຊື້ ເລືອກໃຊ້ພ້ອມ. ແລ້ວກໍຂໍຝາກຜົນງານເນາະ ທາງສະກາຍທ່າແຂກເນາະ ອັນນີ້ກໍຈະເປັນຊ່ອງຫຼັກຂອງພວກເຮົາທີ່ວ່າເຮັດຄອນເທັນໃຫ້ຄວາມສຸກກ່ຽວກັບທຸກຄົນນັ້ນໄດ້ຕິດຕາມ. ໂດຍ ອັນນີ້ກໍຖ້າຕິດຕາມເນາະ ແຕ່ວ່າຊ່ວງນີ້ເຫັນແມ່ນສະແດງແຕ່ກັບຜົວໄປກ່ອນຊ່ວງນີ້. ດີໃຈເນາະທີ່ວ່າເພິ່ນກະເຫັນເຮົາແລ້ວກະມີຄວາມສຸກໄປນຳເນາະ ເຫັນຫຼາຍໆຄົນເພິ່ນກະຄອມເມັນວ່າ ອຸ້ຍ ເປັນຄອບຄົວທີ່ໜ້າຮັກເນາະ ແມ່ຍ່າກະໜ້າຮັກ ເປັນຄອບຄົວທີ່ອົບອຸ່ນ ຜົວກະຈະແມ່ນໃຈດີ ເຫັນແລ້ວກະດີໃຈທີ່ວ່າທຸກຄົນຮັກ ແລ້ວກະເອັນດູເມດຕາພວກເຮົາເນາະ ແລ້ວກະຄັນຫາກວ່າຜູ້ໃດເຫັນຄລິບ ຫຼືວ່າເຈີເຮົາຢູ່ໃສກະທັກທາຍນະ ຢ່າຂີ້ຄຸຍຫຼາຍເດີ. ໂດຍ ແລ້ວມື້ນີ້ກະດີໃຈຫຼາຍເນາະ ທີ່ວ່າໄດ້ມາງານແຟຊັ່ນເນາະ ກະຖືວ່າ ອຸ້ຍ ແຕ່ລະປີນີ້ເພິ່ນກະມີການພັດທະນາ ແລ້ວກະຍິ່ງໃຫຍ່ໄປແຕ່ລະປີ ແລ້ວມື້ນີ້ກະໄດ້ໄປຮ່ວມງານເນາະ ເຫັນອິນຟູທາງບ້ານເຮົາ ແລ້ວກະເຈົ້າຂອງແບຣນ ເຈົ້າຂອງໂຮງເສື້ອຕ່າງໆ ກະດີໃຈທີ່ວ່າໄດ້ມາພົບປະ ແລ້ວກະໄດ້ເຫັນງານດີໆແບບນີ້. ໂອເຄ ຂອບໃຈຫຼາຍ ໂດຍ ຂອບໃຈ.